ສະບາຍດີ ຂ້ານ້ອຍຊື່ແມ່ອໍລະໄທ ນີລະວັນ ເກີດຢູ່ເມືອງລາວ ແຂວງສະຫວັນນະເຂດ ບ້ານທ່າເດື່ອ ເມືອງສອງຄອນ ແຂວງສະຫວັນນະເຂດ ວັນເດືອນປີເກີດ ເດືອນ 12 ວັນທີ 10 1953. ສະບາຍດີ ຂ້ານ້ອຍຊື່ຮາວ ນີລະວັນ ເກີດຢູ່ບ້ານທ່າເດື່ອ ຕາແສງສະບູໄຊ ເມືອງສອງຄອນ ແຂວງສະຫວັນນະເຂດ ເກີດວັນທີ 6 ເດືອນ 5 1946. ຕອນເປັນເດັກນ້ອຍກະເຂົ້າໂຮງຮຽນ ແລ້ວກະ ເປັນລູກຊາວນາ ເປັນລູກຊາວນາ ມັກຫຼິ້ນກິລາເຕະບານ ເຕະບານ. ແຕ່ຄາວຍັງນ້ອຍກະເຮັດວຽກຊ່ອຍແມ່ ຊ່ອຍພໍ່ຊ່ອຍແມ່ໃນຄອບຄົວ ຊ່ອຍພໍ່ແມ່ຂາຍຂອງ ແລ້ວກະໄປນາ ເຮັດນາ ໄປໄຖນາກັບອ້າຍ. ແບບທີ່ວ່າມັນຮູ້ເອງ ໂອເຄ ມັນຮູ້ເອງ ຄົນປາກຕໍ່ປາກບໍ່ ເລົ່າຕໍ່ກັນ ປາກຕໍ່ປາກ like mouth to mouth ອັນນັ້ນ word of mouth. ບັດນີ້ເຮົາກະຕື່ນມາມື້ເຊົ້າກະໄດ້ຍິນສຽງອັນເຂົາເຈົ້າຖິ້ມລະເບີດ ຖິ້ມ ໂອເຄ ຍິງປືນນະ ຕະລັດຢູ່ຄູ່ມື້. ພໍ່ຄືກັນບໍ່? ໄດ້ຍິນສົມມຸດວ່າແຕ່ສົງຄາມເກີດ ຄືກັນເນາະ ຕື່ນມາໄດ້ຍິນສຽງບອມ ສຽງປືນ. ຂີ່ເຮືອນີ້ແຫຼະມາ ຂີ່ເຮືອ ຫອບລູກສອງຄົນສາມຄົນໃສ່ເຮືອຂ້າມມາ ອາໄສນີ້ແຫຼະ ສູນອົບພະຍົບຢູ່ເມືອງອຸບົນນີ້ແຫຼະ. ພໍ່ແມ່ບໍ່ມັກລະບອບການປົກຄອງ ໂອເຄ ແຕ່ກ່ອນມັນເປັນປະຊາທິປະໄຕ ໂອເຄ ແຕ່ໃນເມື່ອລະບອບສັງຄົມນິຍົມມານີ້ ກໍເລີຍພາກັນບໍ່ມັກ ແລ້ວກໍມາອາໄສຢູ່ບ່ອນປະເທດເສລີແຫຼະ ຄືຢູ່ເມືອງອາເມລິກາ. ແບບທີ່ວ່າບໍ່ມັກ ບໍ່ມັກລະບອບໃໝ່ ເຮົາ ໃນສະໝອງເຮົາ ມັນຢູ່ໃນລະບອບເກົ່າ ຈົນເຖິງປັດຈຸບັນຄູ່ມື້ນີ້ ມັນກະຍັງບໍ່ໄປ ຍັງຢູ່ໃນຊ້າງສາມຫົວ ບໍ່ແມ່ນຢູ່ໃນວົງເດືອນ ຢູ່ໃນຊ້າງສາມຫົວ ຍັງຈື່ໄວ້ລູກຫຼານ ເຮົາເກີດມາຢູ່ໃນຊ້າງສາມຫົວ ເຮົາມີພະເຈົ້າແຜ່ນດິນຢູ່ເໜືອຫົວ ແນວໃດກໍໃຫ້ນຶກເຖິງເພິ່ນ ເພິ່ນເປັນເຈົ້າແຜ່ນດິນ ເຈົ້າປົກຄອງ ເຈົ້າບ້ານເຈົ້າເມືອງ ເຮົາເຄີຍມີເຈົ້າແຜ່ນດິນ ເຮົາບໍ່ເຄີຍມີແບບວ່າເປັນປ້າເປັນລຸງ. ຕອນຢູ່ສູນອົບພະຍົບນະ ຢູ່ສູນອຸບົນ ສູນອຸບົນ ແຕ່ປີ 1977 ຈົນເຖິງປີ 1980 3 ປີເນາະ ຈັ່ງໄດ້ 3 years ມາອາເມລິກາ. ຂ້າມມາເມືອງໄທກະທຳອິດກະໄປອາໄສຢູ່ດ່ານເຂົາເຈົ້າ ເຂົາເຈົ້າກໍສົ່ງເຂົ້າສູນອຸບົນ ບາດນີ້ກະໄປຢູ່ຫັ້ນ ກະກິນເຂົ້າທີ່ວ່າພວກ UN ເຂົາເຈົ້າເອົາໄປຊ່ອຍເຫຼືອຢູ່ໃນສູນນັ້ນແຫຼະ ລາງມື້ກໍໄດ້ກິນປາ ລາງມື້ກໍໄດ້ກິນປາທູເນົ່າ ແລ້ວແຕ່ ກະເຂົ້າກະເຂົາເຈົ້າກະຢາຍໃຫ້ ກະຈັ່ງວ່າລູກຂ້ອຍຜູ້ນ້ອຍໆນະ ແລ່ນຊີເມັນນີ້ ພໍ່ຂອງຫຼານນີ້ ແລ່ນຈົນຕີນຊອດຢູ່ໃນຫັ້ນ ຄວາມລຳບາກນະກະບອກພັນນານາບໍ່ໄດ້ ສຸດວ່າຊັ້ນຊະ ເຮົາຄົນຢູ່ໃນສູນບໍ່ມີຫຍັງ ຕົກຢູ່ໃນຫັ້ນ ຢູ່ໃນສູນບໍ່ມີຫຍັງ ປາກດັງກໍບໍ່ໄດ້ ອສ ເຂົາເຕະ. ເອົາ ເບິດເທົ່ານັ້ນ. ເຮົາກະມາອາເມລິການີ້ເນາະ ເຮົາກະມີສະປອນເຊີ ເຮົາໄປສຳພາດ ສະປອນເຊີ ມີສະປອນເຊີ ແລ້ວກະໄປລົງຕົກຢູ່ລັດຄະເນຕິຄັດ ມີສະປອນເຊີ ເຂົາເຈົ້າກະດີ ດີຫຼາຍໆ ເຊົ່າເຮືອນໄວ້ຖ້າ ອີງຕິງ ແປວ່າຄົບຢູ່ໃນເຮືອນນະ. ມີແຕ່ວ່າຢາກໃຫ້ໝົດທຸກຄົນແຫຼະ ຄົນລາວ ບໍ່ວ່າຢູ່ໃສ ຢາກໃຫ້ຊຸມນຸມ ພ້ອມກັນສ້າງສາວັດວາສາສະໜາເຮົານີ້ແຫຼະ ມີຫຍັງໃຫ້ມັນຈະເລີນຮຸ່ງເຮືອງຂຶ້ນໄປເລື້ອຍໆ ຄືເພິ່ນຊິສ້າງພະທາດຫຼວງນີ້ແຫຼະ ໃຫ້ໂຮມໃຈ ໂຮມຈິດໂຮມໃຈກັນ ມາຊ່ອຍກັນບໍລິຈາກຜູ້ເລັກຜູ້ນ້ອຍ ແລະ ໃຫ້ໄດ້ເປັນທີ່ສັກກາລະບູຊາຂອງຄົນລາວ ຂອງຄົນຕ່າງປະເທດໄດ້ມາເບິ່ງ ແລ້ວກະຄິດວ່າແນວນັ້ນ ຕາມພໍ່ຄິດ. ມີແຕ່ວ່າຢາກບອກລູກບອກຫຼານ ໃຫ້ມີຄວາມສາມັກຄີກັນ ກຸ້ມລຸມກັນ ເຮັດຫຍັງກະໃຫ້ຊ່ອຍເຫຼືອຊຶ່ງກັນແລະກັນ ແລະກະບໍ່ຢາກໃຫ້ລືມຊາດຂອງເຮົາ ຊາດຂອງເຮົານະ ທຸງຊ້າງສາມຫົວ ແນວໃດກະໃຫ້ເບິ່ງໃຫ້ແຍງກັນ ແລະກະໃຫ້ເບິ່ງອຸ້ມຊູສາສະໜາເຮົາເດີ ໃຫ້ຈະເລີນຮຸ່ງເຮືອງລູກຫຼານ. ສິ່ງໃດທີ່ວ່າບໍ່ດີນະ ຜູ້ໃຫຍ່ເພິ່ນບອກ ແລະໃຫ້ຟັງເພິ່ນ ຜູ້ໃຫຍ່ນະເພິ່ນຍ່າງກ່ອນ ເພິ່ນມີຊີວິດອຸປະສັກມາກ່ອນ ເພິ່ນຈັ່ງໄດ້ມາບອກລູກບອກຫຼານ. ອ້າວ ເບິດເທົ່ານັ້ນແຫຼະ ແມ່ກໍຂໍວິງວອນໃຫ້ທຸກເຈົ້າມີສຸຂະພາບເຂັ້ມແຂງ ອາຍຸໝັ້ນຂວັນຍືນ ຢູ່ເປັນເສົາຫຼັກຂອງບ້ານຂອງເມືອງຂອງຊາດລາວເດີ. ສະບາຍດີ.